ສະບາຍດີທຸກທ່ານ. ມື້ນີ້ຊິອອກມາເວົ້າກ່ຽວກັບການລັດຖະບານເກັບເງິນປະຊາຊົນເນາະ, ຊຶ່ງປະຊາຊົນຕອນນີ້ກຳລັງເດືອດຮ້ອນເນາະ ກ່ຽວກັບການເກັບເງິນຂອງລັດຖະບານ. ຊຶ່ງທີ່ໂດນເກັບເງິນນີ້ກໍແມ່ນຢູ່ແຂວງສາລະວັນເນາະ, ເມືອງວາປີ ບ້ານດອນໝິ້ນເນາະ. ຊຶ່ງຂ້າພະເຈົ້ານີ້ກໍໄດ້ອອກມາທຳຄລິບເນາະ ຈາກການຮ້ອງຂໍຂອງປະຊາຊົນແຂວງສາລະວັນເນາະ, ຊຶ່ງຂ້າພະເຈົ້າກໍເປັນປະຊາຊົນຄືກັນເນາະ, ຈຶ່ງຢາກຂໍໃຫ້ທາງລັດຖະບານນັ້ນຍົກເລີກການເກັບເງິນນຳປະຊາຊົນສາ, ຊຶ່ງປະຊາຊົນກໍບໍ່ມີເງິນມີຄຳໃຫ້ເກັບທຸກເດືອນດອກ. ເກັບເງິນນີ້ ເກັບເງິນໜຶ່ງ ລູກຫຼານມາທຳງານຢູ່ໄທເນາະ ຖືກເກັບ 1000 ບາດ. ສອງ ແລ້ວກໍເງິນຄ່າບ້ານວ່າຊັ້ນ, ບ້ານກໍບ້ານຕົນເອງເນາະ, ດິນດິນຕົນເອງ, ເກັບເດືອນລະ 1000 ບາດ. ເຊິ່ງປະຊາຊົນເມືອງວາປີ ຫຼື ບ້ານດອນໝິ້ນນີ້ກຳລັງເດືອດຮ້ອນເນາະ, ຈຶ່ງໃຫ້ຂ້າພະເຈົ້ານີ້ທຳຄລິບອອກມາເນາະ, ຂໍຄວາມເປັນທຳໃຫ້ປະຊາຊົນເນາະ. ເຊິ່ງປະຊາຊົນກໍຫາເຊົ້າກິນຄ່ຳເນາະ, ຈຶ່ງຂ້າພະເຈົ້າ ແລະ ປະຊາຊົນບໍ່ຢາກໃຫ້ມີການເກັບເງິນເນາະ, ເຊິ່ງປະຊາຊົນບອກວ່າໄດ້ເສຍເງິນທຸກເດືອນເນາະ, ເສຍຄ່າບ້ານ, ບ້ານກໍບ້ານຕົນເອງເນາະ, ດິນກໍດິນຕົນເອງ, ກໍຍັງໄດ້ເສຍເນາະ. ບາງແຂວງບັດບໍ່ໄດ້ເສຍເນາະ, ມີແຕ່ແຂວງສາລະວັນໄດ້ເສຍທຸກເດືອນວ່າຊັ້ນ. ຜູ້ຂ້າ ສະບາຍດີທຸກທ່ານ. ມື້ນີ້ຊິອອກມາເວົ້າກ່ຽວກັບການລັດຖະບານເກັບເງິນປະຊາຊົນເນາະ.